ມາເລີ່ມທີ່ຂັ້ນຕອນທຳອິດເນາະ, ຫຼັງຈາກທີ່ເຮົາວັດແທກຄວາມກວ້າງ ແລະ ຄວາມຍາວຂອງຜືນສິ້ນແລ້ວ, ເຮົາກໍຈະມາແທກເກັດຂ້າງ. ເກັດຂ້າງກໍຄືໄດ້ຈາກຮອບກະໂພກຫານສີ່ເນາະ, ໄດ້ເທົ່າໃດແລ້ວເຮົາກໍມາແທກໄປຕາມໃນວິດີໂອ. ຫຼັງຈາກເຮົາແທກແລ້ວ ເຮົາກໍໃຊ້ຊອກໝາຍໄວ້ໃນຈຸດ ໂຕນີ້ເປັນເກັດຂ້າງທີ່ວ່າເປັນເກັດໃຫຍ່. ການແທກເຮົາຕ້ອງແທກທັງດ້ານທັງແອວເນາະ, ທັງເທິງ ແລະກະທັງລຸ່ມ ເພື່ອໃຫ້ມັນເຊິ່ງກັນ. ຫຼັງຈາກນັ້ນເຮົາກໍໃຊ້ໄມ້ບັນທັດສື່ຂີດລົງໄປ ຄວາມເລິກໂຕນີ້ປະມານຢູ່ 6.5 ນິ້ວ. ໂຕນີ້ເປັນແອວປົກກະຕິເນາະ, ຖ້າເປັນແອວລອຍກໍເອົາຫຼຸດລົງກວ່ານີ້. ຫຼັງຈາກນັ້ນເຮົາກໍຈະມາຂີດໝາຍທີ່ເຮົາຈະຫຍິບເກັດເນາະ. ໂຕໝາຍໂຕນີ້ນັ້ນໄດ້ມາຈາກເກັດເນາະ, ເຮົາເອົາກະໂພກລົບແອວ, ໄດ້ກະໂພກເທົ່າໃດເຮົາກໍເອົາໄປລົບແອວ ແລ້ວກໍມາແບ່ງໃຫ້ ເພາະວ່າເກັດມັນມີທັງໝົດຫົກເກັດເນາະ. ຢ່າງໂຕນີ້ ໂຕສິ້ນຜືນໃນວິດີໂອນີ້ເນາະ, ກະໂພກລົບແອວເຫຼືອຢູ່ 6 ນິ້ວ, ເຫຼືອຢູ່ 6 ນິ້ວ, ສະນັ້ນເຮົາຈະມາແບ່ງໃຫ້ຫົກເກັດ, ແຕ່ເຮົາຈະແບ່ງໃຫ້ເກັດໂຕທີ່ເປັນເກັດຂ້າງຫຼາຍກວ່າ ກໍຄືເກັດລະ 2 ນິ້ວ, ເຫຼືອອີກ 2 ນິ້ວເນາະ, ເຫຼືອອີກ 2 ນິ້ວ ເຮົາກໍໄປແບ່ງໃຫ້ເກັດຍ່ອຍຢ່າງລະ 0.5 ນິ້ວ. ໂຕນີ້ຫຼັງຈາກແທກໄດ້ເກັດຂ້າງແລ້ວ ເຮົາກໍແທກຈາກໂຕທີ່ເຮົາໝາຍທີ່ຈະຫຍິບເກັດຂ້າງອອກໄປ ແລ້ວແບ່ງເຄິ່ງ ແລ້ວກໍຂີດເປັນເກັດຍ່ອຍ. ໂຕນີ້ເປັນເກັດຍ່ອຍທາງດ້ານຫຼັງ. ເກັດຍ່ອຍເຮົາຈະເອົາຫຼຸດຈາກເກັດຂ້າງຂຶ້ນມາປະມານ 1 ນິ້ວ, ນັ້ນກໍຄືເກັດຂ້າງເນາະ ທີ່ມັນເປັນເກັດໃຫຍ່ນັ້ນປະມານ 6.5 ນິ້ວ, ສ່ວນເກັດຍ່ອຍກໍປະມານຢູ່ 5.5 ນິ້ວ ຄວາມເລິກຂອງເກັດ. ໂຕນີ້ໄລຍະຫ່າງລະຫວ່າງເກັດຂ້າງເນາະ ຫາເກັດຍ່ອຍກໍປະມານຢູ່ 3.5 ແລ້ວເຮົາກໍຂີດລົງ. ຢ່າລືມໝາຍຕີນໄວ້ ແລ້ວເຮົາກໍແບ່ງເກັດເນາະ, ໂຕນີ້ຈະແບ່ງເກັດຍ່ອຍ ຈະແບ່ງໃສ່ປະມານຢູ່ 0.5 ຕາມທີ່ເຮົາລົບ ຫຼືວ່າແລ້ວແຕ່ວ່າໃຜມັກແບ່ງສ່ຳໃດ. ຫຼັງຈາກນັ້ນເຮົາກໍມາຜືນສິ້ນອອກ. ໂຕນີ້ຈະໄດ້ເປັນສາມເກັດໃນພາກທຳອິດ. ຫຼັງຈາກນັ້ນເຮົາກໍຈະມາແທກໄລຍະຈາກເກັດຂ້າງເບື້ອງໜຶ່ງໄປອີກເບື້ອງໜຶ່ງ ໂຕນີ້ ນັ້ນກໍຄືໃຫ້ເອົາຮອບກະໂພກຫານສອງ ແລ້ວເຮົາກໍແທກໄປເນາະ, ແທກໄປຈາກເກັດຂ້າງໂຕທຳອິດຫາເກັດຂ້າງໂຕທີສອງ. ແທກແລ້ວກໍໃສ່ຊອກໝາຍໄວ້. ແທກທັງທາງເທິງ ແລະ ທາງລຸ່ມ ເພື່ອໃຫ້ມັນສະເໝີກັນ, ແລ້ວກໍໃຊ້ໄມ້ບັນທັດຂີດລົງໄປ. ຄວາມເລິກໃຫ້ເລິກເທົ່າກັບເກັດຂ້າງໂຕທຳອິດ ກໍຄື 6.5 ນິ້ວ. ແລ້ວເຮົາກໍຈະແບ່ງໝາຍທີ່ວ່າຕ້ອງຂີດໂຄ້ງເກັດເນາະ ໂຕນີ້ກໍ 2 ນິ້ວ. ແລ້ວກໍແທກໄລຍະຫ່າງຈາກເກັດມາທາງເກັດຫຼັງ. ໃຊ້ໄມ້ບັນທັດຂີດເສັ້ນຊື່ລົງໄປເນາະ, ໂຕນີ້ກະເລິກຢູ່ປະມານ 5.5 ນິ້ວ. ແລ້ວກໍເຮັດຄືກັບທຸກເກັດເນາະ, ແບ່ງທີ່ວ່າເຮົາຈະຂີດເສັ້ນໂຄ້ງເກັດ. ແລ້ວກໍຂີດມາທີ່ໂຕນີ້ເປັນເກັດຂ້າງ ໂຕທາງດ້ານໜ້າ ກະຂີດໃຫ້ມັນເທົ່າກັບເກັດດ້ານຫຼັງເນາະ. ເກັດທາງດ້ານໜ້ານີ້ກໍ 5.5 ນິ້ວຄວາມເລິກ. ຫຼັງຈາກໝາຍໝົດແລ້ວ ເຮົາກໍຈະໃຊ້ໄມ້ບັນທັດໂຄ້ງ ໃນສ່ວນທີ່ໂຄ້ງຂອງໄມ້ບັນທັດເນາະ ມາແປະໃສ່ເກັດ ແລ້ວກໍຈຸດໝາຍທີ່ເຮົາໝາຍໄວ້ໂຄ້ງເກັດນັ້ນ ແລ້ວກໍຂີດໂຄ້ງໄປຕາມໄມ້ບັນທັດເລີຍ. ອັນນີ້ເປັນໂຄ້ງເກັດຂ້າງ. ຄລິບນີ້ອາດຈະຍາວແດ່ໜ້ອຍໜຶ່ງ ເພາະວ່າຕ້ອງການອະທິບາຍໃຫ້ລະອຽດເນາະ ເພາະວ່າເຮັດໄປແລ້ວສອງຄລິບ ແຕ່ກໍຍັງມີຄົນທີ່ບໍ່ເຂົ້າໃຈໂຕນີ້ ກໍເລີຍມາເຮັດໃໝ່ອີກ. ສຳລັບການທີ່ວ່າວັດແທກເກັດ ແລະ ການແຕ້ມເກັດ. ນີ້ກໍໃຊ້ໄມ້ບັນທັດໂຄ້ງເຮົາແປະໄປ ແລ້ວກໍຂີດໄປເລີຍ. ສ່ວນເກັດຍ່ອຍເຮົາກໍບໍ່ໃຫ້ມັນໂຄ້ງປານໃດ ເຮົາກໍຫຍັບສ່ວນທີ່ໂຄ້ງນັ້ນຂຶ້ນໄປ. ໂຕນີ້ກໍຈະໄດ້ແລ້ວທັງໝົດຫົກເກັດ. ສັງເກດວ່າເກັດຂ້າງຈະໃຫຍ່ກວ່າໝູ່ເນາະ. ຫຼັງຈາກໄດ້ແລ້ວ ເຮົາກໍຈະມາຫຍິບໂດຍການພັບ ໃຫ້ພັບໄປຕາມເສັ້ນຊື່ກ່ອນເນາະ. ເວລາຫຍິບ ເຮົາກໍຫຍິບໄປຕາມເສັ້ນໂຄ້ງທີ່ເຮົາໃຊ້ໄມ້ບັນທັດໂຄ້ງຂີດ. ເວລາຫຍິບເນາະ ທາງສົ້ນຫົວທຳອິດເຮົາອາດຈະຖອຍກັບໄປກັບມາ ເພື່ອໃຫ້ດ້າຍມັນແໜ້ນຂຶ້ນກ່ອນ ແລ້ວເຮົາກໍຫຍິບໄປຕາມເສັ້ນທີ່ເຮົາຂີດເລີຍ. ສ່ວນທາງດ້ານຫົວມັນເນາະ ກໍໃຫ້ເຮົາພັບເຂົ້າ ພັບເຂົ້າແລ້ວກໍຫຍິບລັດໄວ້ ເພື່ອເວລາເຂົ້າຫົວສິ້ນມັນຈະບໍ່ໄດ້ໄປກີດກັບຫົວສິ້ນເນາະ ໂຕນີ້. ກໍຫຍິບໄວ້ເລີຍ ແລ້ວເຮົາກໍມາປີ້ນເບິ່ງວ່າມັນລຽບດີບໍ່ ທາງນອກຂອງມັນເນາະ ທາງດ້ານນອກ. ແລ້ວແຕ່ລະເກັດກໍໃຫ້ຫຍິບຄືກັນໝົດ ໂຕນີ້ກໍຫຍິບແລ້ວທັງໝົດຫົກເກັດແລ້ວເນາະ. ຫຼັງຈາກນັ້ນເຮົາກໍຈະມາຫຍິບໃນດູກທີ່ວ່າຕໍ່ຜືນສິ້ນເນາະ. ໂຕນີ້ຖ້າເຮົາບໍ່ຕ້ອງການໃຊ້ຈັກແຊັກ ເຮົາກໍຈະເລື່ອນແພຫຍັບເຂົ້າມາໜ້ອຍໜຶ່ງ ບໍ່ໃຫ້ພັບໃຫ້ມັນເຊິ່ງກັນ. ແຕ່ຖ້າໃຊ້ຈັກແຊັກກໍບໍ່ຈຳເປັນຕ້ອງເລື່ອນແບບນີ້ກໍໄດ້ ກໍທົບກັນແລ້ວກໍຫຍິບໄປເລີຍ. ໂຕນີ້ເຮົາບໍ່ໃຊ້ຈັກແຊັກເນາະ ເຮົາກໍຫຍິບໄປຕາມທີ່ເຮົາພັບໄວ້. ເວລາຫຍິບກໍພະຍາຍາມຫຍິບໃຫ້ມັນຊື່ເນາະ ແລ້ວກໍຫຍິບຕັ້ງແຕ່ແອວລົງໄປຈົນສຸດຕີນສິ້ນເລີຍ. ແພໂຕນີ້ເປັນແພຂອງສິ້ນແຕ້ມເນາະ ເພາະສະນັ້ນເຮົາໃຊ້ນຸ່ງຫຼິ້ນ ເຮົາກໍບໍ່ຈຳເປັນອັດກາວກໍໄດ້. ໂຕນີ້ຫຍິບໄປຈົນສຸດກໍໃຫ້ຖອຍໜ້າຖອຍຫຼັງ ເພື່ອວ່າມັນຈະໄດ້ຢູ່ຕິດດີ. ຫຼັງຈາກນັ້ນເນາະ ເຮົາກໍຈະມາພັບເຂົ້າເພື່ອບໍ່ໃຫ້ມັນຫຼູດ. ເຮົາຈະພັບເຂົ້າມາທາງດ້ານທີ່ມັນໜ້ອຍ ແລ້ວກໍໃຫ້ທົບເຂົ້າອີກບາດໜຶ່ງ. ເຮັດຕາມໃນວິດີໂອເລີຍ. ຫຼັງຈາກທົບແລ້ວ ເຮົາກໍຈະມາຫຍິບລັດໃນບ່ອນທີ່ເຮົາທົບ. ໂຕນີ້ຈະເປັນການເຊື່ອງສົ້ນແພເນາະ. ແລ້ວກໍໃຫ້ພັບ ແລ້ວກໍເຮັດແບບນີ້ໄປຈົນສຸດຜືນສິ້ນ. ຫຼັງຈາກນັ້ນເຮົາກໍຈະໄດ້ດູກແລ້ວ. ທາງດ້ານນອກເນາະ ໂຕນີ້. ເມື່ອໄດ້ແລ້ວເຮົາກໍຈະມາພັບສິ້ນ ເພື່ອທີ່ວ່າເຮົາຈະໄປໂຄ້ງຫົວສິ້ນເນາະ ໃຫ້ພັບ ແລ້ວແຕ່ວ່າໃຜນຸ່ງຈາກຂວາຫາຊ້າຍ ຫຼື ຈາກຊ້າຍໄປຂວາ. ຖ້າຈາກຂວາຫາຊ້າຍ ກໍໃຫ້ພັບຈາກຂວາຫາຊ້າຍ ຄືໃນວິດີໂອນີ້. ນຸ່ງຈາກຂວາຫາຊ້າຍ ເຮົາກໍຈະພັບຈາກຂວາຫາຊ້າຍ ໂດຍພັບບ່ອນດູກເນາະ ດູກຂ້າງຂວາ ແລະ ດູກຂ້າງຊ້າຍ. ນີ້ເຮົາກໍຈະໄດ້ເປັນພັບແບບນີ້. ຫຼັງຈາກນັ້ນເຮົາກໍມາແທກເພື່ອໂຄ້ງຫົວສິ້ນ. ໂຕນີ້ສຳຄັນເນາະ ເພາະວ່າສິ້ນມັນຈະຢ່ອນ ຫຼື ມັນຈະບໍ່ຢ່ອນ ມັນກໍຂຶ້ນກັບຂັ້ນຕອນໂຄ້ງນີ້. ໂຕນີ້ເຮົາບໍ່ຢາກໃຫ້ມັນຢ່ອນເລີຍ ເຮົາກໍເອົາປະມານ 3.5 ນິ້ວ ຄວາມເລິກລົງໄປ. ຫຼັງຈາກນັ້ນເຮົາກໍໃຊ້ໄມ້ບັນທັດໂຄ້ງໃນການໂຄ້ງເລີຍ, ເອົາສ່ວນທີ່ໂຄ້ງທີ່ສຸດໄປຢູ່ໃນປາຍທີ່ວ່າເຮົາຂີດຊອກໄວ້ເນາະ, ແລ້ວກໍໂຄ້ງຈາກເກັດຂ້າງໜຶ່ງໄປຫາປາຍຊອກທີ່ເຮົາຂີດໄວ້. ຫຼັງຈາກແລ້ວແລ້ວ ເຮົາກໍປີ້ນກັບມາຂີດໃຫ້ມັນຕໍ່ກັນເນາະ ທາງດ້ານໃນຂອງຜືນສິ້ນ. ຂີດໃຫ້ມັນຕໍ່ກັນ ແລ້ວກໍໃຊ້ໄມ້ບັນທັດຂີດໃຫ້ມັນເຊື່ອມຕໍ່ກັບເຂົ້າມາທາງໃນໜ້ອຍໜຶ່ງ ເພື່ອເວລາເຮົາໂຄ້ງທາງເກັດອີກເບື້ອງໜຶ່ງກັບມາ ມັນຈະໄດ້ຈອດກັນ. ແລ້ວກໍໃຊ້ໂຕທີ່ໂຄ້ງທີ່ສຸດໄປເກັດຂ້າງ ເກັດອີກຂ້າງເບື້ອງຊ້າຍເນາະ ໂຄ້ງມາຫາທາງດ້ານໃນທີ່ເຮົາຂີດໄວ້. ໃຫ້ໂຄ້ງຕາມໄມ້ບັນທັດໄປເລີຍ ບໍ່ໃຫ້ໂຄ້ງລົງເລິກເກີນໄປ ເພາະວ່າທາງໃນມັນອາດຈະຫຼຸດລົງເກີນໄປ ເຮັດໃຫ້ເກາະຄໍໃນບໍ່ໄດ້ໂຕນີ້. ໂຕນີ້ກໍແລ້ວແລ້ວ ສ່ວນທາງໜ້າແລ້ວ ເຮົາກໍຈະພັບມາທາງດ້ານຫຼັງ ເປັນໂຄ້ງເກັດທາງດ້ານຫຼັງບາດນີ້. ໂຄ້ງຫົວສິ້ນທາງດ້ານຫຼັງເນາະ. ກໍໃຫ້ແທກຈາກຈຸດ ເກັດຂ້າງທາງໜຶ່ງ ຫາເກັດຂ້າງທາງດ້ານໜຶ່ງ ແລ້ວກໍໃຊ້ໄມ້ບັນທັດວັດແທກເຄິ່ງກາງລະຫວ່າງເກັດທາງຫຼັງສອງເກັດເນາະ ແທກລົງໄປປະມານ 1 ນິ້ວ ແລ້ວກໍໃຊ້ໄມ້ບັນທັດໂຄ້ງໄປເລີຍ. ໂຄ້ງແລ້ວ ແລ້ວເຮົາກໍຈະໃຊ້ໄມ້ບັນທັດຕັດສ່ວນທີ່ເຫຼືອອອກ ແຕ່ວ່າໃຫ້ຈົ່ງໄວ້ປະມານ 1 ເຊັນ ເພື່ອຫຍິບເນາະ ເພື່ອເຂົ້າຫົວ ບໍ່ໃຫ້ຕັດໄປຕາມເສັ້ນທີ່ຂີດ ແຕ່ວ່າຕັດຫຍັບຂຶ້ນມາໜ້ອຍໜຶ່ງ. ທາງດ້ານຫຼັງ ແລະກໍທາງດ້ານໜ້າກໍໃຫ້ຕັດຄືກັນ. ເມື່ອຕັດແລ້ວແລ້ວກໍມາເຖິງຂັ້ນຕອນເຂົ້າຫົວສິ້ນ ໃຫ້ເຮົາຕັດເອົາແພທີ່ຈະມາເຮັດຫົວສິ້ນເນາະ ກວ້າງປະມານ 3 ນິ້ວ ຫຼືວ່າ 2.5 ນິ້ວ ກໍແລ້ວແຕ່ໃຜມັກຫົວນ້ອຍຫົວໃຫຍ່ ແລ້ວເຮົາກໍຫຍິບໄປຕາມຮອຍຫົວສິ້ນທີ່ເຮົາໄດ້ຂີດໄວ້ແລ້ວ ໃຫ້ຫຍິບແພໃສ່ໄປກ່ອນ ຫຍິບໄປຈົນສຸດເລີຍໂຕນີ້. ເມື່ອສຸດແລ້ວ ເຮົາກໍຈະຫຍິບລວມກັນ ແລ້ວກໍຕັດສ່ວນທີ່ເຫຼືອອອກ. ຫຼັງຈາກໄດ້ແລ້ວ ເຮົາກໍມາຫຍິບສ່ວນທີ່ມັນຕ້ອງຕໍ່ກັນເນາະ ລະຫວ່າງເຄິ່ງກາງຂອງຫົວສິ້ນ. ໂຕນີ້ກໍຫຍິບໄປເລີຍ. ຫຼັງຈາກຫຍິບແລ້ວ ເຮົາກໍຈະມາໃສ່ຜ້າຫົວແຂງ ເພື່ອວ່າເຮັດໃຫ້ຫົວສິ້ນມັນຢູ່ຊົງໂຕນີ້. ຕັດຜ້າຫົວແຂງມາໃສ່ເນາະ, ຕັດເທົ່າກັບຂະໜາດທີ່ເຮົາຕ້ອງການ, ຕ້ອງການນ້ອຍ ຫຼື ຕ້ອງການໃຫຍ່ມາພັບໃສ່ ກໍຈະໄດ້ເປັນຫົວສິ້ນແບບນີ້. ແລ້ວເຮົາກໍຫຍິບທາງດ້ານລຸ່ມກ່ອນ. ນີ້ກໍໃຫ້ພັບ ແລ້ວກໍໃຫ້ຫຍິບໄປຈົນສຸດຜືນເລີຍ. ຫຼັງຈາກຫຍິບທາງລຸ່ມແລ້ວ ເຮົາກໍຈະມາຫຍິບທາງດ້ານເທິງ. ຕ້ອງຄ່ອຍຫຍິບ ພະຍາຍາມໃຫ້ມັນຊື່ ເພື່ອມັນຈະໄດ້ງາມ ແລະ ເປັນລະບຽບໂຕນີ້. ຫຍິບໄປຈົນສຸດແລ້ວ ເຮົາກໍຈະໄດ້ຫົວສິ້ນ. ໂຕ ຕົວນີ້ກໍຖືວ່າໃກ້ຈະແລ້ວແລ້ວ ແຕ່ຍັງເຫຼືອແຕ່ວ່າຂັ້ນຕອນໃສ່ຂໍ. ການໃສ່ຂໍສິ້ນເຮົາກໍພັບໄປຕາມທີ່ເຮົາພັບໃນທາງທີ່ເຮົານຸ່ງເນາະ, ພັບໃຫ້ຈາກເກັດຂ້າງໜຶ່ງໄປຫາເກັດຂ້າງໜຶ່ງ ແລ້ວເຮົາກໍໝາຍບ່ອນທີ່ຈະຫຍິບຂໍ ເປັນຂໍນອກ ແລ້ວກໍຂໍໃນ. ຕົວນີ້ກໍເປັນທາງດ້ານຂໍໃນ. ໝາຍໄວ້ແລ້ວເຮົາກໍຫຍິບຂໍໃສ່ເລີຍຕາມບ່ອນທີ່ເຮົາໝາຍເນາະ. ຂໍສິ້ນນີ້ກໍສາມາດຊື້ໄດ້ຕາມຮ້ານຂາຍອຸປະກອນຕັດຫຍິບທົ່ວໄປ. ເມື່ອແລ້ວຂໍນອກແລ້ວ ເຮົາກໍຈະມາຫຍິບຂໍໃນໃສ່. ນີ້ກໍຖືວ່າແລ້ວແລ້ວ.